ສະບາຍດີທຸກຄົນ, ມື້ນີ້ມາພົບກັບພານິດອີກແລ້ວ, ເຊິ່ງພານິດຈະນຳເອົາເລື່ອງລາວຕ່າງໆ, ຕຳນານຕ່າງໆ ມາເລົ່າໃຫ້ກັບທຸກຄົນໄດ້ຮັບຊົມຮັບຟັງກັນ. ເຊິ່ງມື້ນີ້ເອງພານິດຈະນຳເອົາຕຳນານພູເຂົາຄວາຍ, ເຊິ່ງເປັນເລື່ອງລາວອາຖັນลี้ລັບ ມາເລົ່າໃຫ້ກັບທຸກຄົນໄດ້ຮັບຟັງ, ເຊິ່ງຈະມີອາຖັນຄວາມลี้ລັບ ຈະເປັນແນວໃດ, ດຽວພານິດຈະມາເລົ່າໃຫ້ກັບທຸກຄົນໄດ້ຟັງໃນມື້ນີ້ພ້ອມໆກັນເລີຍ. ແຕ່ກ່ອນທີ່ຈະໄປຮັບຊົມຮັບຟັງນັ້ນ, ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລກົດຕິດຕາມໃຫ້ກັບພານິດແດ່ເດີ. ຂໍຂອບໃຈ. ພູເຂົາຄວາຍເປັນພູທີ່ມີປ່າໄມ້ດົງດິບທຶບໜາ ແລະ ເປັນທີ່ຢູ່ອາໄສຂອງສັດປ່າຫຼາຍໆຊະນິດ, ທັງສັດໃຫຍ່, ສັດນ້ອຍ, ສັດມີພິດ, ສັດຮ້າຍຕ່າງໆ, ທັງພວກຜີສາງນາງໄມ້ຕ່າງໆ ທີ່ໄດ້ຢູ່ອາໄສໃນແຫ່ງນີ້, ເຊິ່ງມີອານາເຂດກວ້າງຂວາງ ເປັນພູຢຽດຍາວ ຕັ້ງແຕ່ເມືອງຈຳປາສັກຮອດປາກເຊ, ເຊິ່ງຕັ້ງຢູ່ເຂດພາກໃຕ້ຂອງລາວນັ້ນເອງ, ຈົນໄປຮອດສະຖານທີ່ເລື່ອງລືກັນອີກບ່ອນໜຶ່ງ, ນັ້ນກໍຄືແກ້ງລີ້ຜີນັ້ນເອງ. ເຊິ່ງພູເຂົາຄວາຍກໍໄດ້ຢຽດຍາວລອດແນມໄປຈົນຮອດແກ້ງລີ້ຜີອີກ, ຈົນເປັນທີ່ເກີດຕຳນານເລື່ອງເລົ່າຂານ. ເຊິ່ງສະຖານທີ່ແຫ່ງນີ້ເປັນເຂດທີ່ພະເກຈິພະທຸດົງ ບໍ່ວ່າຈະເປັນທາງຝັ່ງລາວ ແລະ ຝັ່ງໄທ, ຕະຫຼອດຮອດພະມ້າພຸ້ນ, ພະອາຈານທັງຫຼາຍໆທ່ານ ຕ່າງກໍໄດ້ມາບຳເພັນອະພິນຍາສະມາບັດຢູ່ທີ່ສະຖານທີ່ບ່ອນນີ້, ລວມເຖິງການມາຂອງກຸ່ມຄົນບາງກຸ່ມທີ່ຕ້ອງການເລື່ອງຂອງທາດກາຍະສິດ, ຢ່າງເຊັ່ນ ເຫຼັກໄຫຼ ຫຼື ຫີນກິນເຫຼັກ ທີ່ຢູ່ເທິງພູເຂົາຄວາຍແຫ່ງນີ້, ທີ່ເປັນພູເຂົາທີ່ສະຫຼັບຊັບຊ້ອນກັນຫຼາຍລູກ ແລະ ເປັນສະຖານທີ່ໄປມາໄດ້ລຳບາກ, ສ່ຽງຕໍ່ອັນຕະລາຍນານາປະການເລີຍແຫຼະ. ຖ້າຫາກບໍ່ມີຄວາມຈຳເປັນແທ້ ກໍບໍ່ມີຜູ້ໃດທີ່ຈະຢາກເຂົ້າໄປໃນພູເຂົາຄວາຍແຫ່ງນີ້ ເພື່ອສ່ຽງຊີວິດຂອງຕົນເອງ. ແຕ່ກໍຍັງມີຫຼາຍຄົນທີ່ເອົາຕົນເອງເຂົ້າໄປໃນພູແຫ່ງນີ້ອີກ, ແລ້ວກໍໄດ້ບັນຈົບຊີວິດຂອງຕົນເອງລົງທີ່ພູແຫ່ງນີ້. ໂດຍທີ່ວ່າພູເຂົາຄວາຍກໍມີຄວາມສະຫຼັບຊັບຊ້ອນທັງພູນ້ອຍພູໃຫຍ່, ເຊິ່ງກໍເຊື່ອກັນວ່າໃນພູເຂົາແຫ່ງນີ້ໄດ້ມີທາດກາຍະສິດເກີດຂຶ້ນຕາມທຳມະຊາດຫຼາຍ. ແຕ່ການທີ່ຈະໄດ້ມານັ້ນກໍບໍ່ແມ່ນເລື່ອງງ່າຍເລີຍ, ເພາະຂອງດີຕ້ອງມີສິ່ງສັກສິດลี้ລັບທີ່ຄອຍປົກປັກຮັກສາຢູ່, ເຊິ່ງຈະຕ້ອງເປັນຜູ້ທີ່ມີບຸນວາດສະໜາເທົ່ານັ້ນ ຈຶ່ງທີ່ຈະສາມາດຄອບຄອງໄດ້. ຖ້າຫາກວ່າເອີ່ຍເຖິງພູເຂົາຄວາຍນີ້ແລ້ວ, ກໍຈະມີສິ່ງສິ່ງໜຶ່ງທີ່ພີ່ນ້ອງເຮົາຄິດເຖິງ, ນັ້ນກໍຄືເລື່ອງຂອງເຫຼັກໄຫຼ ທີ່ທຸກຄົນປາດຖະໜາຢາກຈະໄດ້ມາຄອບຄອງ, ເຊິ່ງເປັນທາດກາຍະສິດທີ່ເກີດຂຶ້ນໃນທຳມະຊາດ ແລະ ກໍເປັນເລື່ອງເລົ່າທີ່ສືບທອດຕໍ່ໆກັນມາຫຼາຍຊົ່ວອາຍຸຄົນ ວ່າບໍລິເວນພູເຂົາຄວາຍແຫ່ງນີ້ມີເຫຼັກໄຫຼທີ່ຊ້ອນເຊື່ອງໄວ້ຢູ່. ຫຼວງປູ່ຈັນດີ ເກສາໂລ ທ່ານໄດ້ເລົ່າເອົາໄວ້ວ່າ ໃນຕອນທີ່ສະໄໝເພິ່ນຍັງເປັນສາມະເນນ, ເຄີຍມີພະອາຈານຫ້າອົງໄດ້ຂຶ້ນໄປຕັດເອົາເຫຼັກໄຫຼຢູ່ທີ່ຍອດພູເຂົາຄວາຍ, ເຊິ່ງຮູ້ວ່າເຫຼັກໄຫຼນັ້ນໄດ້ຢູ່ທີ່ຜະໜັງຖ້ຳແຫ່ງໜຶ່ງ ທີ່ຢູ່ໃກ້ກັບຕົ້ນຕະຄຽນຍັກ ເຊິ່ງມີອາຍຸນັບຫຼາຍຮ້ອຍປີ. ເມື່ອພະອາຈານທັງຫ້າອົງໄດ້ຂຶ້ນໄປຮອດທີ່ຈຸດໝາຍແລ້ວ, ກໍໄດ້ນຳເອົານ້ຳເຜິ້ງຢອດລົງມາໃສ່ຝ່າມື ເພື່ອຢືນຫຼໍ່ເຫຼັກໄຫຼ, ເຊິ່ງປາກົດວ່າເຫຼັກໄຫຼໄດ້ຍ້ອຍໂຕເປັນເສັ້ນລົງມາ ເພື່ອມາດື່ມນ້ຳເຜິ້ງນັ້ນເອງ. ພະອາຈານທັງຫ້າອົງຈຶ່ງໄດ້ເລີ່ມກະກຽມພິທີ ເຮັດພິທີຕັດເຫຼັກໄຫຼ, ໂດຍໄດ້ສັ່ງໃຫ້ສາມະເນນຈັນດີຄອຍກຽມຫາອາຫານໄວ້ໃຫ້. ສ່ວນພະອາຈານທັງຫ້າອົງກໍໄດ້ເລີ່ມເຮັດພິທີກັນ, ໂດຍບັດນີ້ໄດ້ຕົກລົງທີ່ຈະຫຼໍ່ເຫຼັກໄຫຼອອກມາທີ່ໜ້າປາກຖ້ຳ, ແລ້ວຍ່າງວົນຮອບຜູກໄວ້ກັບຕົ້ນຕະຄຽນຍັກນັ້ນເອງ. ຈາກນັ້ນຈຶ່ງໄດ້ໃຊ້ມີດອາຄົມຕັດ. ການດຳເນີນວິທີໄດ້ເປັນໄປຕາມຂັ້ນຕອນທີ່ກຳນົດເອົາໄວ້, ຄືໄດ້ນຳເອົານ້ຳເຜິ້ງຫຼໍ່ເຫຼັກໄຫຼ. ຫຼັງຈາກນັ້ນເຫຼັກໄຫຼກໍໄດ້ຍ້ອຍໂຕລົງມາຕາມແຜນ, ເຊິ່ງກໍໄດ້ນຳເອົານ້ຳເຜິ້ງຫຼໍ່ເຫຼັກໄຫຼມາຍ່າງອ້ອມຕົ້ນໄມ້ຕະຄຽນຍັກ ເພື່ອໃຫ້ເຫຼັກໄຫຼອອກມາໃຫ້ໄດ້ຍາວທີ່ສຸດ. ເຊິ່ງພະອາຈານຈັນດີໄດ້ເລົ່າຍ້ອນຄວາມຫຼັງໃຫ້ຟັງໃນຄາວນັ້ນວ່າ, ທ່ານເອງ ໄດ້ເຫັນກັບຕາໃນສິ່ງທີ່ລີ້ລັບນາມວ່າເຫຼັກໄຫຼ ເຊິ່ງມີລັກສະນະເປັນເສັ້ນໃຍຍາວ, ມີຄວາມເຫຼື້ອມ, ມີສີຂຽວຄືກັບປີກແມງໄມ້ຍາມຕ້ອງແສງແດດ, ເຊິ່ງມີຄວາມມັນວາວເປັນປະກາຍ, ໜ້າຈັບຕາເບິ່ງ, ມີຄວາມສວຍງາມເປັນຢ່າງຍິ່ງ. ເຊິ່ງສາມະເນນຈັນດີໃນຕອນນັ້ນກໍມີຄວາມຮູ້ສຶກຢ້ານຂຶ້ນມາໃນທັນທີ ໂດຍບໍ່ຮູ້ສາເຫດ, ຄົງຈະເປັນເພາະເຫຼັກໄຫຼນັ້ນມີອາຖັນພະລັງງານຊ້ອນໄວ້ຢູ່. ສາມະເນນຈັນດີໄດ້ເບິ່ງຢູ່ບໍ່ດົນ ກໍຖືກພະອາຈານໄລ່ລົງໃຫ້ໄປກຽມອາຫານຢູ່ລຸ່ມ, ເພາະບ່ອນນີ້ບໍ່ແມ່ນທີ່ສາມະເນນຈະເຂົ້າມາຫຍຸ້ງ. ຈາກນັ້ນ ທ່ານພະອາຈານທັງຫ້າກໍໄດ້ເລີ່ມເຮັດພິທີການຕໍ່ໄປ. ພິທີຍັງຄົງດຳເນີນໄປຢ່າງຕໍ່ເນື່ອງ, ແຕ່ພໍສາມະເນນຈັນດີຍ່າງຫັນຫຼັງກັບໄປບໍ່ພໍເທົ່າໃດ, ໂສກອະນາດຕະກຳກໍບັງເກີດຂຶ້ນໃນທັນທີ ເມື່ອພະອາຈານທ່ານໜຶ່ງໄດ້ໃຊ້ມີດອາຄົມເພື່ອຫວັງຈະຕັດເອົາເຫຼັກໄຫຼທີ່ຍ້ອຍໂຕລົງມາຈົນຮອດທີ່ສຸດແລ້ວ. ທັນທີທີ່ມີດອາຄົມຖືກຕ້ອງເຂົ້າກັບເຫຼັກໄຫຼ, ກໍເກີດສຽງດັງຂຶ້ນຄ້າຍໆຄືຖ້ຳເທິງພູທີ່ສະຖິດຢູ່ຂອງເຫຼັກໄຫຼຈະຖະຫຼົ່ມພັງທະລາຍລົງມາ, ພ້ອມກັບມີແສງປະກາຍວາບເໝືອນກັບມີການລະເບີດເກີດຂຶ້ນ. ພະອາຈານສາມະເນນຈັນດີໃນຕອນນັ້ນກຳລັງກຽມອາຫານຢູ່ທີ່ປາກຖ້ຳລົງໄປທາງດ້ານລຸ່ມ. ເມື່ອໄດ້ຍິນສຽງດັງຄ້າຍກັບສຽງລະເບີດ, ຈຶ່ງໄດ້ແລ່ນຟ້າວກັບຂຶ້ນໄປເບິ່ງທັນທີ. ພາບທີ່ສາມະເນນຈັນດີເຫັນໃນຕອນນັ້ນ ເປັນສົບຂອງພະອາຈານທັງຫ້ານອນຕາຍຢູ່, ມີລັກສະນະແຂນຂາ ແລະ ຫົວຂາດກະຈັດກະຈາຍໄປຄົນລະທິດລະທາງ. ຈຶ່ງເປັນທີ່ໜ້າສະຫຍົດສະຫຍອງສະຫຼົດໃຈ, ເຊິ່ງແປກກວ່ານັ້ນກໍຄື ບັນດາທຸກສົບບໍ່ມີເລືອດຢົດຍ້ອຍຈັກຢົດໃຫ້ເຫັນໃນພື້ນດິນ. ແລະ ນີ້ຄືປະສົບການໃນການສະແຫວງຫາເຫຼັກໄຫຼຢູ່ເທິງພູເຂົາຄວາຍ, ເຊິ່ງມີທັງພະ ແລະ ຄາລະວາດຫຼາຍຄົນພາກັນໄປສັງເວີຍຊີວິດມາແລ້ວ. ເຊິ່ງເລື່ອງເລົ່າການຕັດເຫຼັກໄຫຼໃນຄັ້ງນັ້ນ ໄດ້ໂດ່ງດັງເປັນທີ່ເລື່ອງລືກັນຫຼາຍ, ເຊິ່ງເລື່ອງລາວຄວາມອາຖັນຂອງເຫຼັກໄຫຼນັ້ນ ຈົນຂ່າວຂອງເຫຼັກໄຫຼໄດ້ຂ້າຄົນມາຫຼາຍຄົນ, ຈົນໄດ້ດັງໄປເຖິງຫູຂອງພະອາຈານໝັ້ນ ແລະ ພະອາຈານເສົາ. ເຊິ່ງໃນຕອນນັ້ນເມື່ອອອກພັນສາແລ້ວ, ພະອາຈານທັງສອງໄດ້ອອກເດີນທາງຈາລິກໄປຍັງພູເຂົາຄວາຍ ເພື່ອທີ່ຈະກຳກາບເຫຼັກໄຫຼໃນຄັ້ງນັ້ນ. ໄດ້ມີຫຼວງຄູສິດເອກຂອງພະອາຈານໝັ້ນຕິດຕາມໄປນຳ. ເມື່ອພະອາຈານໝັ້ນ ແລະ ພະອາຈານເສົາໄດ້ເດີນທາງໄປຮອດຢ່າງຈຸດໝາຍທີ່ເລົ່າລືກັນວ່າມີເຫຼັກໄຫຼສິງສະຖິດຢູ່, ຈຶ່ງໄດ້ທຳການສະແດງພະທຳເທດສະໜາສັ່ງສອນເຫຼັກໄຫຼ, ເຊິ່ງທ່ານໄດ້ເທດອີ່ຫຍັງກໍບໍ່ຮູ້ແນ່ຊັດ, ເຊິ່ງອາດຈະກ່ຽວກັບການລະເວນປານາຕິບາດເປັນແນ່ແທ້. ການທີ່ທ່ານພະອາຈານໝັ້ນ ແລະ ພະອາຈານເສົາຂຶ້ນໄປທີ່ພູເຂົາຄວາຍນັ້ນ ເພື່ອໄປໂຜດເຫຼັກໄຫຼ, ບໍ່ໄດ້ຫວັງທີ່ຈະໄປຕັດເອົາເຫຼັກໄຫຼຄືກັບທີ່ຫຼາຍຄົນຄິດ, ເຊິ່ງກໍໄດ້ເກີດເລື່ອງມະຫັດສະຈັນປາຕິຫານເກີດຂຶ້ນ, ຈົນເຫຼັກໄຫຼໄດ້ເຂົ້າໃຈເຖິງຂໍ້ທຳທີ່ທ່ານສະແດງນັ້ນ, ເກີດມີຄວາມສຳນຶກຜິດ, ເຫັນບາບບຸນຄຸນໂທດ. ເຫຼັກໄຫຼໃນຖ້ຳດຽວກັນທີ່ມີຕົ້ນໄມ້ຕະຄຽນຍັກນັ້ນເອງ ໄດ້ທຳການຍ້ອຍໂຕລົງມາຈາກຜະໜັງຖ້ຳ ແລ້ວກໍຕົກລົງໃນບາດຂອງພະອາຈານໝັ້ນໂດຍງ່າຍເລີຍ. ເຫຼັກໄຫຼຂອງມີຄ່າທີ່ຫຼາຍຄົນປາດຖະໜາ ຊິ້ນນັ້ນທີ່ຫຼາຍຄົນໄດ້ພາກັນໄປສັງເວີຍຊີວິດຕົນ, ແຕ່ພະອາຈານໝັ້ນແລ້ວບໍ່ໄດ້ມີຄວາມປາດຖະໜາທີ່ຈະຢາກໄດ້ເຫຼັກໄຫຼນີ້ມາເລີຍ. ພະອາຈານໝັ້ນໄດ້ນຳເອົາເຫຼັກໄຫຼນີ້ໄປໂຍນຖິ້ມລົງທີ່ແມ່ນ້ຳຂອງ ເພື່ອຕັດບັນຫາບໍ່ໃຫ້ຄົນອື່ນມາທຳການຕັດເຫຼັກໄຫຼໃນຖ້ຳແຫ່ງນີ້ອີກ, ເພື່ອເປັນການຕັດບັນຫາຄວາມໂລບຂອງມະນຸດນັ້ນເອງ. ເຊິ່ງນີ້ເປັນສ່ວນໜຶ່ງກັບຕຳນານຄວາມລີ້ລັບຄວາມອາຖັນຂອງພູເຂົາຄວາຍ ທີ່ພານິດໄດ້ນຳເອົາມາເລົ່າໃຫ້ກັບທຸກຄົນໄດ້ຟັງ ແລະ ຍັງມີເລື່ອງລາວອີກຫຼາຍໆຢ່າງທີ່ເກີດຂຶ້ນໃນພູເຂົາຄວາຍແຫ່ງນີ້. ມີສິ່ງລີ້ລັບສິ່ງອາຖັນທີ່ເຮົາ ຍັງບໍ່ຮູ້ ແລະ ເບິ່ງບໍ່ເຫັນ, ເຊິ່ງພານິດຈະເອົາມາເລົ່າໃຫ້ກັບທຸກຄົນຟັງໃນຄລິບຕໍ່ໄປ. ແລະ ສຸດທ້າຍນີ້ ພານິດຝາກໃຫ້ທຸກຄົນຊ່ວຍກົດໄລ ກົດຕິດຕາມໃຫ້ກັບພານິດ ເພື່ອເປັນກຳລັງໃຈໃຫ້ກັບພານິດຕໍ່ໄປອີກເດີ້. ຂໍຂອບໃຈ.